ຣະມະນີ ສິກຂາປະທັງ ສະມາທິຍາມິ. ແຫ່ສາມຮອບເດີ ນີ້ຫາກະໄດ້ອັນສອງຮອບ ມັນໄປຮອດບ່ອນນັ້ນກະພໍດີສາມຮອບ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໂສພາເດີ. ມື້ນີ້ສາວໂສພາກໍພາພີ່ນ້ອງມາເອົາບຸນນຳກັນພີ່ນ້ອງ ກໍຄືບຸນແຫ່ຫົດແຫ່ສົງພະສົງເດີພີ່ນ້ອງເດີ. ປັດໄຈສາວໂສພາກໍໄດ້ໂອນໄປລ່ວງໜ້າແລ້ວ 999,000 ກີບເນາະ. ຖ້າວ່າຕີເປັນເງິນບາດນີ້ກໍບໍ່ຮູ້ກັນພີ່ນ້ອງເອີຍ ບໍ່ເວົ້າດີກວ່າເນາະ. ໄປ ບັດນີ້ເຮົາກໍຊິເຂົ້າໄປເບິ່ງໃນງານກັນເລີຍວ່າເປັນຈັ່ງໃດ. ມາເດີພີ່ນ້ອງ ມາເອົາບຸນນຳກັນ. ແມ່ນ ໄປກໍໄປເບິ່ງປະ. ແມ່ນຫຍັງ? ເງິນເຫ່ຍ. ຮະ? ເງິນເຫ່ຍ. ແມ່ນຫຍັງເຫ່ຍ? ເງິນ. ໄປ ຂາຍບໍ່? ມາ ເງິນເຫ່ຍພີ່ນ້ອງ ບໍ່ແມ່ນຕະໜາບໍລີ. 100,000 ກີບ ນ້ຳດື່ມໜຶ່ງແພັກ. ອັນເຮົາປ່ຽນເຄື່ອງຫັ້ນເດ້ ນຸ່ງສົກມາບັດນີ້ ເງິນເຫ່ຍ. ແມ່ນບໍ່ລີ? ເດ້ ເທົ່າໃດຫະ? 25,000. ມື້ນີ້ສາວໂສພາກໍມາກັບສາວລິງຄືເກົ່າເດີພີ່ນ້ອງເດີ. ຫຼາຍໆ ຫຼາຍຄົນຫຼາຍບ່ອນໄດ້ມາແລ້ວ ຂີ່ລົດເມພ້ອມ. ຄົນຍັງບໍ່ຫຼາຍເນາະລິງເນາະ ຫຼືເຂົາຢູ່ບ່ອນອື່ນບໍ່? ຈັກເລີຍ ຢູ່ໃສອັນນັ້ນ? ອັນໄມ້ອັນນັ້ນ. ໂອ້ ໄປໆ ເດ້ໆ ບໍ່ວຽງເທິງ. ຍ້ອນຈູງມືມັນນີ້ນະ ຍ້ອນ ໄປ ສະບາຍດີແດ່. ສະບາຍດີ. ສາວຈີຍອນ ຮຽບຮ້ອຍຂະໜາດ ແຕ່ງໂຕ ເອີ ງາມເດີມື້ນີ້ເດີ. ມື້ນີ້ແຕ່ງໂຕງາມໄດ໋ມື້ນີ້ນະ. ເຂົາເອື້ອຍເຂົາເຈົ້າຂີ່ລົດໃຫຍ່ມາ ສາວຂີ່ລົດຈັກມາ. ໃສ່ ເຂົາໃສ່ແບບໃດ? ໃສ່ແບບນີ້ແຫຼະ ໃສ່ແບບນີ້ແຫຼະ. ເອີ ນາເນາະ ນີ້ຕີ ນີ້ແຫຼະ ຄົນບໍ່ເຄີຍມາ. ນັ້ນແຫຼະ ຍັງວ່າ ມີແຕ່ພວກເຄີຍມາ. ໃສ່ຜູ້ບ່າວນ້ອຍເດ້. ໂອ້ ຜູ້ບ່າວນ້ອຍກໍໄດ້. ໃສ່ໄປດີ. ກາບ ກາບ ສາທຸ ນະມັດສະການຄຸນຄູບາອາຈານພະທ່ານໃນທຸກພາກ ຂໍອະໄພເດີ ພ້ອມດ້ວຍທ່ານເຈົ້າເມືອງ ຫຼືວ່າອົງການຈັດຕັ້ງທຸກພາກສ່ວນເນາະ ຜິດພາດຂໍອະໄພ. ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມານາກາໂລ ອະຍັງ ພະທັນຕາ. ທຸກຄົນຈະໄດ້ຖືເດີ ນີ້ ສາວລິງ ກາໂລ ອະຍັງ ພະທັນຕາ. ຈີຍອນກໍໄດ້ວ່າຈີຍອນ. ໂອ້ ງາມແທ້ ຈະບັງໜ້າໝູ່ເຈົ້າແຫຼະ. ເທວະດາເຈົ້າທັງຫຼາຍ ຕິກກໍໄດ້ ໃຫ້ຍິບໃຫ້ຊິ ສາທຸ ສາທຸ. ໄຫວ້ພະຮັບສິນພ້ອມກັນເດີ. ເຂົ້າປຽກຊິຖວາຍນະບໍ່ ນີ້ບໍ່? ອິມິນາ ສະກາເລນະ ໃຫຍ່ເລີຍ. ຕັງ ພຸດທັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ ອຸກາສະ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖະ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຂັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຂັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຂັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຂັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ນິດຖິຕັງ. ສາທຸ ອາມະ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ໃນວັດພູໂມງແຫ່ງນີ້ ເພື່ອປະໂຫຍດ ຄວາມສຸກ ຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ສິ້ນກາລະນານເທີນ. ສາທຸ. ອັນນີ້ຂ້ານ້ອຍຂໍຖວາຍກອງບຸນ. ບ່ອນທີ່ເຮົານັ່ງຢູ່ກໍຄືເປັນບ່ອນທີ່ເຂົາເຈົ້າຊິສ້າງສາລາວັດພີ່ນ້ອງ ແຕ່ວ່າກໍຄືງົບເນາະ ກໍຍັງຫາງົບ ກໍອີງຕາມປັດໄຈ ຜູ້ທີ່ຢາກໂມທະນາບຸນນຳ ກໍສາມາດແຊັດມາທາງເພຈສາວສຸພາໄດ້ ເພາະວ່າເພິ່ນກໍຢາກເອົາເງິນຈຳນວນນັ້ນມາສ້າງອັນສາລານີ້ໃຫ້ແລ້ວເນາະ ສາລາໂຮງທຳໃຫ້ແລ້ວ. ໂຕນີ້ກໍຄືຍັງແບບຍັງບໍ່ແລ້ວນະ ຖ້າຝົນຕົກມາຄືຝົນຟ້າ. ແຕ່ວ່າແຕ່ໄປເຫັນຢູ່ ບໍ່ວ່າຢູ່ຫວຽດນາມ ຢູ່ໄທ ຢູ່ໄທ ໂອ້ຍ ຢາກຄືຢູ່ພູຍອດ ມາເດີ ເອົາບຸນນຳກັນ. ຕົ້ນໄທຕົ້ນລາວແຫ່ເດີພີ່ນ້ອງ ນີ້ ມາຕຽມເອົາບຸນນຳກັນ. ນິມົນພະສົງສາມະເນນເນາະ ຄູບາອາຈານ ລາວບໍ່ມາ ໃຫ້ມາກໍບໍ່ມາ ມາແຕ່ເຊົ້າພຸ້ນບໍ່? ເອີ 6 ໂມງ. ສາວ ສາວ ແມ່ຈະເປັນເລື່ອງນີ້ຫວາ ມີຕົວຫຼາຍເລີຍແຫຼະ ແລ້ວກໍຄົນຈ້ອງຖ້າ ອັນ ຕຽມຖ້າ. ຍາດໂຍມກໍມາທາງຫຼັງ ແມ່ອອກ ມາທາງຫຼັງ ແມ່ອອກ ມາທາງຫຼັງນີ້ ມາ ແມ່ອອກ ມາ ມາ ບໍ່ຕັນທາງເຈົ້າຄູໄດ໋ ຢ່າມາ ເອົາບໍ່ລອງໄດ໋ ເອົາແທ້ໄປໄດ໋ ເອີ. ກຊາດັງໆເດີ ເດີ ຊາເດີ ໂຮເດີ ເມື່ອຍບໍ່ ຮ້ອນບໍ່ ແຫ່ສາມຮອບເດີນີ້ຫາກະໄດ້ອັນສອງຮອບ ມັນໄປຮອດບ່ອນນັ້ນກະພໍດີສາມຮອບ ພໍດີເກີບບໍ່ໃສ່ ບໍ່ໃສ່ເກີບບໍ່ໄດ້. ຫວານ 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 ຊິເກັບນີ້ ກະດຽວວ່າຢູ່ ຍັງບໍ່ເຫັນ ກະຖາມປາກ້າຢູ່ໄດ໋ວ່າ ອັນ ຢູ່ໃສກະອີ່ຫຼ້າກະອີ່ຍ້ອຍເດ້ວ່າ ລົງກັນແຫຼະ ລົງກັນແຫຼະ ລົງກັນແຫຼະເດ້ວ່າ ຄົນຫຼາຍ ຄົນຫຼາຍແລ້ວ ລົງກັນແຫຼະ ລົງລູກລົງຫຼານແລ້ວໄດ໋ວ່າ ໂອ້ຍ ໂອ້ຍ ໂທຫາໂນດແລ້ວເດ້ ມັນເມົາ ມັນໄມ່ໃຫ້ເລກ. ຈີຍອນ ຈີຍອນ ເກັບໄດ້ຢູ່. ໂອ້ ເກັ່ງແທ້. ສາວລິງ ໄດ້ຢູ່ບໍ່ລິງ? ໄດ້ ໄດ້ ໄດ້ຂະໜົມ. ຕິກຢູ່ນຳປ້າ. ໄດ້ຢູ່ບໍ່ເມີຍ? ບໍ່ໄດ້ຫຍັງເລີຍ. ໄດ້ແຕ່ແຫ່ຍັງບໍ່ລອດ. ແຕ່ແຫ່ກໍຍັງເກີບເຫ່ຍແລ້ວເທື່ອໜຶ່ງແລ້ວເນາະ. ເກັບໄດ້ຄືກັນ. ຮອດແລ້ວ ຮອດສາມຮອບແລ້ວ. ຮອດສາມຮອບແລ້ວກໍເຂົາເຈົ້າຊິໄປ ໄດ້ຫົດເດ້ ບັດນີ້ເພິ່ນກໍຊິໄດ້ໄປຫົດເນາະ. ໄປ ໄປເບິ່ງບ່ອນນັ້ນເລີຍ. ຫຼັງຈາກແຫ່ແລ້ວ ເຮົາກໍມານັ່ງຖ້າ ເພາະວ່າຕຽມຊິຫົດ. ພີ່ນ້ອງເຮົາກໍຢູ່ຊະກ່ອນເນາະ ໄດ້ຊື່ໄດ້ນາມ ຫຍັບຂຶ້ນເອົາໃນກະບາດ. ເຈົ້າພາບກອງບຸນ ມາລິນລູກ ເຈົ້າພາບທາງໄກ. ອ່ານລາຍຊື່ຜູ້ທີ່ໂມທະນາບຸນເນາະ ເປັນລາບເງິນ ລາບຄຳ ຫຼືວ່າເປັນຕົ້ນ. ລາບຄຳ 1 ສະລຶງ ລາບເງິນ 1 ບາດ. ເອົາ ຈະເລີນພອນໃຫ້ອອກມາເລີຍເນາະ. ແລ້ວກະແມ່ອອກອຸ່ນໃຈ ພ້ອມດ້ວຍໝູ່ຄະນະ ຖວາຍລາບຄຳ 1 ສະລຶງ ລາບເງິນ 1 ບາດ. ເອົາ ຈະເລີນພອນເຂົ້າມາເລີຍເດີ. ແມ່ບ້ານພູທອງໄຊຍະລາດ ຖວາຍລາບເງິນ 1 ບາດ. ຈະເລີນພອນເຂົ້າມາເລີຍ. ແມ່ອອກມະໄລສອນ ຖວາຍລາບເງິນ 1 ບາດ. ຈະເລີນພອນເດີເນາະ. ແມ່ອອກອຳແກ້ວ ພ້ອມຄອບຄົວ ລາບເງິນ 1 ບາດ. ແມ່ອອກຄຳຂຽນ ພ້ອມຄອບຄົວ ລາບເງິນ 1 ບາດ. ແມ່ອອກສີກາ ພ້ອມຄອບຄົວ ລາບເງິນ 1 ບາດ. ຍາທ່ານເພິ່ນຫົດກ່ອນ ແລ້ວກໍໃຫ້ແມ່ອອກເພິ່ນຫົດຕາມຫຼັງ. ຊະຍັນໂຕ ໂພທິຍາ ມູເລ ສະກະ ນັນທິວັນຕະໂນ ເອວັງຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ເກ ສີເສ ປະທະວິ ໂປກຂະເຣ ອະພິເສເກ ສັບພະພຸດທານັງ ອາຄະປັນໂຕ ຄະລັງ ສຸປະພາຕັງ ສຸຫູຕິຕັງ ສຸຂະໂນ ສຸມຸຫູໂຕ ຈະ ສຸຍິດທັງ ພົມມະ ທິນັງ ກາຍະ ປະທະທິນັງ. ຕອນນີ້ກະຄະນະຄູບາອາຈານເນາະ ກະກຳລັງຫົດສົງແຂກການນຳຂອງເມືອງ ກະໂດຍທ່ານເຈົ້າເມືອງເນາະ ໄດ້ນຳພາຫົດສົງທາງດ້ານນອກ. ຕອນນີ້ກະອົບອຸ່ນຊຸ່ມເຢັນຍາດໂຍມເນາະ. ຖືເປັນການແທນສົມພານໃຫ້ແກ່ພະອາຈານເພິ່ນ ທີ່ໄດ້ມີການຫົດສົງ. ສະນັ້ນຍາດໂຍມ ເຂົ້າໄດ້ສອງຂ້າງນະ ແມ່ອອກ ທາງນີ້ກໍໄດ້ ທາງນີ້ກໍໄດ້ເດີ ທາງນີ້ກໍໄດ້ ເຂົ້າທັງສອງຂ້າງເດີ. ໄດ້ບຸນຕໍ່ໝໍນີ້ເດີ ຫວານບໍ່ໃຫ້ ຢ່າພູດໃສ່ບຸນໃສ່ ຢ່າໂນ່ງ ຢ່າໂນ່ງ ລູກຫຼານຢ່າໂນ່ງນະ. ເອົາ ໂອ້ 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 ໃຫ້ສິນໃຫ້ພອນເພິ່ນເດ້ ແນວເພິ່ນໝັ້ນຄົງໃນສາສະໜາ ບໍ່ໃຫ້ປາສະຫຼາມເອົາໄປກິນ ໃຫ້ໝັ້ນໃຫ້ຄົງເນາະ ໃນພະທຳວິໄນ ຍິ່ງໆຂຶ້ນໄປ ໃຫ້ໄດ້ບວດຕະຫຼອດຊີວິດ ບໍ່ໃຫ້ໄດ້ສິກ ໃຫ້ຕາຍຄາຜ້າເຫຼືອງ ບວດຈົນຕາຍພຸ້ນເດີ. ເອົາແພມາວາງເນາະ ໃຫ້ເພິ່ນຢຽບ ວາງໄວ້ລຸ່ມກໍໄດ້ ເປັນຫຍັງ. ເພິ່ນສິບມາ ຮ້ອນນະແມ່ ຮ້ອນ ເອົາຂອງລູກສາວໃນເຮືອນມາໃຫ້ກູແດ່. ໂດຍ ຮ້ອນເດ້ ອາກາດຮ້ອນກັບ ເຢັນເນາະ ພັດລົມ ນັ່ງເປັນແຖວພີ່ນ້ອງ ເພິ່ນຊິໄດ້ຍ່າງມາແຕ່ພຸ້ນລະ. 200 ກວ່າບາດ. ອັນນີ້ເປັນເງິນ ຕັ້ງໄວ້ລຸ່ມກໍໄດ້ ບໍ່ເປັນຫຍັງ. ເພິ່ນຈະຍ່າງມາເນາະ. ໂອ້ ເທື່ອໜ້າຈະມາຊື້ໃຫ້ເດີ ສະບາຍ ພົກໃສ່ກະເປົາໄປ. ເຈົ້າ ຜູ້ມານຳກັນຢູ່ຂ້າງເບື້ອງພຸ້ນພີ່ນ້ອງ ແຫ່ໄປແຫ່ມາແລ້ວກະແຕກແຖວກັນ. ຫຍັບເຂົ້າມາໃກ້ໆກັນກໍໄດ້ເດີ. ບາດນີ້ເພິ່ນກໍຊິໄດ້ຍ່າງມາຕາມອັນນີ້ເລີຍ ຕາມ ບາດນີ້ເພິ່ນກໍຊິໄດ້ຍ່າງມາພີ່ນ້ອງ ເພື່ອໃຫ້ເຮົາອັນ ປ້ອນຖົງປ້ອນໄຂ່ເພິ່ນເນາະ. ໄປອອກກໍພາກັນປ້ອນຖົງເພິ່ນ ເອີ້ນວ່າໃສ່ບາດ. ແຮງ ມີແຮງ ລວຍ ລວຍໃຫ້ໝັ່ນຫາ ປະຢັດ. ຍັງ ຍັງ ກ່ອນຍ່າງ ໝັ່ນຫາໄດ້ມາໃຫ້ປະຢັດ ລວຍ. ໂດຍ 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 ໂດຍ. ໄປຫາຫຼິ້ນໄພ້ກິນເຫຼົ້າແລ້ວບໍ່ລວຍ. ຖືກເລກບໍ່ຖືກ ບໍ່ຢາກຈັກເທື່ອ. ຢຽບໂລດ ຢຽບໂລດ. ບໍ່ໄດ້ລືມແລ້ວ. ເຕະກະເປົາໜ້ອຍວ່າເງິນຍັງຢູ່. ມາເນາະ. ພະສົງຫຼາຍອົງ. ໂອ້ຍ ເຊີແລ້ວບໍ່ນີ້ເຮີ້ຍ ມືດໄປແລ້ວບໍ່? ໄປແລ້ວບໍ່ ຜູ້ທາງລ່າງ? ເອົາຂຶ້ນມາເລີຍເດີ ຜ້າຂາວເດີ ເຂົ້າປຽກ ເຈົ້າພາບໂຮງທານ ປ່ຽນໜ້າເລີຍ ກະຈັດກຽມໄວ້ເລີຍ ບໍ່ປ່ຽນເປັນເພື່ອນ ຍັງບໍ່ເຕັມ ຍັງບໍ່ໄດ້ ຍັງບໍ່ໄດ້ຖົງເງິນລ້ານເລີຍ. ເຈົ້າເພິ່ນບໍ່ໄດ້ຖືບໍ່ຍາກ ລູກຈະບໍ່ນີ້ ກຸດຢູ່ລຸ່ມ ລູກຈະບໍ່ຢູ່. ສາທຸ ສາທຸ ສາທຸ. ພໍແລ້ວບໍ່? ກຳລັງ ບ່ອນນີ້ຈະເປັນໂຮງທານເດີພີ່ນ້ອງເດີ ເພິ່ນມາຖວາຍນ້ຳດື່ມເນາະ ມາໃຫ້ຜູ້ອັນນັ້ນ. 100,000 ກີບ ສາທຸ. ອະນຸໂມທະນາບຸນກຸສົນນຳຫຼາຍໆເດີ ສາທຸ. ຕອນເກັບບອກກໍລິງ ແຊບບໍ່ລິງ? ທຸກທ່ານທຸກຄົນ ມາຮ່ວມຕໍ່ຍອດບຸນກຸສົນນຳກັນ. ໃສ່ເບິດໂລດ. ແລ້ວພິທີແລ້ວເພິ່ນກະຊິໄດ້ສັນເຂົ້າສັນນ້ຳເນາະ ແມ່ອອກກະກິນເຂົ້າກິນນ້ຳເລີຍພີ່ນ້ອງ. ຕໍ່ໄປພໍ່ອອກພູວຽງ ພ້ອມຄອບຄົວໄດ້ໂມທະນາຕໍ່ຍອດອີກ 500,000 ກີບ ສາທຸ. ເຮົາບໍ່ລືມເລີຍພີ່ນ້ອງ. ຫຶ? ຍັງບໍ່ລືມເລີຍພີ່ນ້ອງ. ເປັນໃດລິງ? ອີ່ມບຸນອີ່ມໃຈ. ອີ່ມ ອີ່ມທ້ອງພ້ອມ. ສຳລັບພິທີແຫ່ຫົດແຫ່ສົງກໍແລ້ວເປັນທີ່ຮຽບຮ້ອຍເດີພີ່ນ້ອງເດີ. ສາວສຸພາກໍຂໍໃຫ້ພີ່ນ້ອງເບິດທຸກຄົນຢູ່ດີມີແຮງເນາະ ໃຫ້ຖືກລວຍ ໃຫ້ຖືກເລກເນາະ ຖືກຫຍັງນີ້ແຫຼະ ກະຫາເງິນຫາຄຳກໍໃຫ້ໄດ້ພີ່ນ້ອງ ໃຫ້ມີສຸຂະພາບແຂງແຮງຄືກັນຄືສາວສຸພາເດີ. ສາວສຸພາກໍອວຍພອນເປັນເນາະ ເປັນຈັ່ງໃດກໍໃຫ້ຢູ່ດີມີແຮງພີ່ນ້ອງ ຂໍໃຫ້ໂຊກເຮັງຕະຫຼອດປີ ແລ້ວກໍຕະຫຼອດໄປ. ສຳລັບວິດີໂອນີ້ສາວສຸພາກໍຊິໄດ້ຈົບພຽງເທົ່ານີ້ກ່ອນ ພົບກັນໃໝ່ວິດີໂອໜ້າ. ບາຍບາຍ.